ພີ່ນ້ອງ ກາບສຸກສະບາຍດີ. ມື້ນີ້ໃບເຂົ້າຊິໄປແຈກເກີບກັບແມ່ເພິ່ນພີ່ນ້ອງ. ຊິພາກັນເມືອແຈກເກີບບ້ານອາຈານເດີພີ່ນ້ອງ. ອັນເດ ບາຍບາຍເດີ ໃບເຂົ້າ ເຈົ້າຊິໄປໃສລູກ? ອັນເດ ຊຸຕິມາ ເອົານີ້ເດີລູກ ໝາຫັ້ນເດີ ຄົນຮູ້ແມ່ເດີ ຈະໄດ້ເມືອ ໄກ່ເຂົ້າຫັ້ນເດີ ນາງໄກ່ແລ້ວຂຶ້ນແລ້ວກໍລືມລົງ. ມື້ນີ້ແມ່ໃບເຂົ້າກັບໃບເຂົ້າຊິພາກັນໄປແຈກເກີບ ອີ່ແມ່ປ້າກໍຊິໄປນຳກັນພີ່ນ້ອງ. ເບິ່ງໃບເຂົ້າຫົວກຸນໆ ຍອງໆ. ຫຼ້າເອີຍ ເອົາແມ່ໝາແຕ່ລະໂຕນີ້ ເມືອລູກຫຼ້າ. ພໍ່ຈະໄດ້ໃບເຂົ້າເດີ ຈະບໍ່ຕິດ ສີຄືກັນຂອງເຈົ້າເລີຍ. ໂອ້ໂຫ ບາຍບາຍແມ່ປ້າແດ່ລູກ. ໃບເຂົ້າກໍຊິໄປໄດ໋ ມື້ນີ້ບາຍບາຍແດ່ແມ່ລູກ. ໃບເຂົ້າ ບາຍບາຍແດ່ແມ່. ເອົາ ສ່ອງເບິ່ງຂອງຜູ້ໃດທາງລຸ່ມນັ້ນບໍ່ລູກ ຮະ? ເຂົ້າຊິໄປໃສເນາະ ມື້ນີ້ຊິໄປແຈກເກີບງາມໆເດີ. ຈື່ແລ້ວວ່າເຮີ້ຍ ຈື່ແລ້ວວ່າວັດທັບ. ນີ້ພີ່ນ້ອງ ເຈ້ພອນຊິເມືອແຈກເກີບພີ່ນ້ອງ. ນີ້ເດ້ຄືເກີບກະມາແຈກໃຫ້ລູກໃຫ້ຫຼານເນາະພີ່ນ້ອງ. ແມ່ປ້າກໍໄດ້ໄປນຳ ແມ່ປ້າກັບໃບເຂົ້າກໍໄດ້ໄປນຳເນາະ ໃບເຂົ້າເນາະ. ໃບເຂົ້າ ຮູ້ສຶກຈັ່ງໃດລູກ ໄປແຈກເກີບໃຫ້ເອື້ອຍ ຮູ້ສຶກຈັ່ງໃດ? ຍິ້ມແດ່ ຍິ້ມ. ອະເດ້ ແປ້ງວ່າຫຼານຂ້ອຍ ຊິພາກັນເມືອນີ້ກັບຫຼານເນາະພີ່ນ້ອງ ຊິພາກັນໄປ. ມັນລົ້ມ ມັນໄດ້ຫາ ເຊັດໃບເຂົ້າຊິເມືອແຈກເກີບ ແຈກເກີບ. ມັນລົງເຂົ້າ ລົມເຮັດໄດ້ ລົມມັນແຮງເວີຍ. ທ້າຍລົດໃບເຂົ້າກັບມ່ວນຊື່ນເນາະພີ່ນ້ອງ. ຈັກໜ້ອຍຮອດບ້ານອາຈານນີ້ ເບິ່ງໃບເຂົ້າອີ່ປ້າຊິໄປແຈກເກີບນີ້ ເພິ່ນເຫັນເອື້ອຍຕົກແລ້ວພຸ້ນນະ. ອັດຈຸກ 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 ມີລູກຄົນ ລົມ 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 ຕົບນຳເອີຍ ອັດ ຕົບນຳເອີຍ ອັດ. ງາມດີ ຫົວກູດ ບາດນີ້ລົມພັດຫົວກູດຍອງໆ. ພາໄປເບິ່ງເນາະພີ່ນ້ອງເນາະ ຕອນແຈກເກີບເດ້ ກັບເອື້ອຍ ກັບເອື້ອຍກັບຕິມມິມ ຕິມມິມເລີຍກະ ນ້ອງອັນນີ້ກະຕິມມິມ ຕິມມິມ ນ້ອງກະ ອະເດ້ເອີຍ ງາມດີ ເອື້ອຍກັບນ້ອງກະ ອັດແອັດແກັດບໍ່ລູກ. ເຈົ້າເອີຍ ເລັມເຕັມ ເລັມເຕັມ ມາເຕັມ ເລັມເຕັມ ເລັມເຕັມ ເລັມເຕັມ. ສາວເອີຍ ຄືງາມແທ້ນໍ ເບິ່ງຕິ່ງຕິ່ງນໍ ນິ່ງນໍ ນິ່ງໜ້ອຍ ຄົນນ້ອຍໆ ຄືເປັນຕາຊັງແທ້ເດ້ນີ້ນາ ຕິ່ງເນາະ ຕິ່ງໜ້ອຍ. ເພິ່ນຜືນເດີພີ່ນ້ອງ ຜືນ ຜືນ ຂີ່ລົດນຳໝູ່. ຈານແລ້ວເດີທຸກຄົນ ຕອນນີ້ແມ່ເຂົ້າກັບແມ່ປ້າມາຮອດນາຈານແລ້ວ ຈອດເອີ້ນແມ່ເທກໄປເຂົ້າແລ້ວ. ໃບເຂົ້າຊິມາແຈກເກີບ ເບິ່ງດູເພິ່ນກໍເລີະເດ້ ໃບເຂົ້າຊິວ່າເພິ່ນເລີະເດ້ ເພິ່ນກໍອາຕິ່ງນ້ອຍເດີລູກ ຮອດເຮືອນແມ່ເທກແລ້ວ ອາຕິ່ງນ້ອຍໃຫ້ແມ່ເທກເບິ່ງ ອາຕິ່ງນ້ອຍ. ເຮັດແນມເບິ່ງຫຍັງລູກ ຮະ? ໃຜແນມເບິ່ງໜັງ ຫຼ້າແນມເບິ່ງໜັງ ຫຼ້າເຫັນນົກນີ້. ປາດໂທ້ ເຂົ້າມາຮອດເຮືອນແມ່ເທກແລ້ວ ຮອດເຮືອນແມ່ເທກແລ້ວ. ໃຜລູກ ແບມ ແບມ ແລ້ວແບມ ແບມ ແບມ. ເອີຍ ຮອດແລ້ວ ຮອດແລ້ວເດີ. ລົງມາ ອີ່ໝານ້ອຍ. ພອນບອກວ່າລົງມາ ອະ ໃຫ້ແມ່ເພິ່ນລົງໄປນຳແມ່ເພິ່ນ. ມາຮອດເຮືອນແມ່ສາວພອນແລ້ວພີ່ນ້ອງ ແມ່ເຮືອນບ້ານອາຈານອີກແລ້ວ. ນີ້ເດ້ ພາກັນມາແຈກເກີບ ເອີ ແມ່ຕູ້ລະບໍ່ລູກ ພີ່ນ້ອງ ແກະເກີບ ຊິພາກັນມາແຈກເກີບເນາະທຸກຄົນ. ປູຢູ່ໃສລະເຈ້? ໄປມາໄວກໍໄດ້ເດີ ມີແຕ່ເກີບເດັກ ເຂົ້າແລະກ່ອງນະ ແມ່ເຂົ້າ ເຂົ້າກ່ອງໃຫ້ປ້າຕິ. ອັນທີ່ແຈກໄວ້ທີ່ຍຸບກ່ອນ ເບິ່ງ ຢ່າພາໃຫ້ລາວຖ່າຍຄລິບກ່ອນ ລໍແປັບ. ເອີຍ ເອົາທາງຂວາງຕິເຈ້ ທາງຂວາງໄປນີ້ລະວະ ນີ້ ໃບເຂົ້າກັບແມ່ມາແຈກເກີບ ມາເບິ່ງເດີພີ່ນ້ອງ ເບິ່ງມຸມນີ້ງາມບໍ່? ຈັດໃຫ້ມັນງາມ ເອົາໄວ້ ເອົາລຽນກັນງາມໆ ມາຈັບໂລດ. ໃບເຂົ້າກັບແນມເບິ່ງຄ່ະ ໃບເຂົ້າ ມີແຕ່ເກີບເດັກນ້ອຍໄດ໋ແມ່ໃຫຍ່ ເດັກນ້ອຍໃຫ້ລູກຫຼານໄດ້ ຜູ້ໃດມີ ແມ່ນ ຜູ້ໃດມີ ມັນຜູ້ຊາຍໃສ່ບໍ່ໄດ້ນະ ມັນແຕ່ເກີບຜູ້ຍິງ ແມ່ນຜູ້ຍິງນະ ຊາຍຫັ້ນໃສ່ບໍ່ໄດ້. ເກີບຍັງຂາຍ ເອົາໂລດແຫຼະ ແມ່ໃຫຍ່ຢາກໄດ້ກໍເອົາໂລດ ລາວມາແຈກແຫຼະ ໃຜຢາກໄດ້ກໍມາເອົາໂລດແຫຼະ. ມາເບິ່ງເດີ ໃຜຢາກໄດ້ເກີບເດີ ສະພອນມາແຈກເກີບເດີມື້ນີ້ເດີ. ອັນນີ້ມັນຫຼັກເຫຍ ມັນເຫຍຢູ່ໃສ? ມາບ້ານແມ່ສະພອນເນາະພີ່ນ້ອງ ມີພໍດີຄູ່ຊ່ຳເດັກນ້ອຍ. ຊ່ຳອີນີ້ ມາເບິ່ງແມ່ ມາເບິ່ງລູກເກີບນີ້. ເລືອກເອົາໂລດ ລູກຢາກໄດ້ໂຕໃດກະ ລອງເບິ່ງດູ. ເອີ ມັນມີແຕ່ເກີບອັນຊີ້ ມັນມີແຕ່ເກີບອັນອື່ນ. ລອງເບິ່ງນີ້. ແມ່ຂາວ ຍິ້ມແດ່ລູກ ຂາຍເກີບແດ່ ແມ່ຂາວ ຂາຍເກີບແດ່ລູກ. ເອົາເດີ ແມ່ຂາວມາຂາຍເກີບກັບແມ່. ປ້າກໍມາກັບເພິ່ນພີ່ນ້ອງ. ເອົາໄວ້ ໃສ່ ໃສ່ບໍ່ໄດ້ ເປັນເກີບຜູ້ຍິງ. ເອີ ພໍດີບໍ່? ໃສ່ໝົດ ຜູ້ຊາຍກໍໃສ່ໂລດ. ເກີບ 28 ໂຕໃດວ່າຊູມັກ ເອົາແບບນີ້ ເອົາໂຕນີ້. ເອົາໂລດລູກ ຢາກໄດ້ກໍເອົາໂລດ ສະພອນເອົາມາໃຫ້ແລ້ວ ໃຜຢາກໄດ້ມາເອົາເກີບເດີ ເກີບລູກເກີບຫຼານເດີພີ່ນ້ອງ. ແມ່ນບໍ່? ເອົາມາມັນກໍເຫ່ຍອອກບັດນີ້. ຫອບຈັບມືນີ້ ເຮີ້ຍ ບໍ່ລົ້ມ ບໍ່ລົ້ມ ຂ້ອຍ ດີບໍ່ເກີບເດັກນ້ອຍ ໄປລົງ ເກີບເດັກນ້ອຍ. ມັນຊິໄດ້ຄູ່ ບໍ່ລົ້ມ ບໍ່ລົ້ມ ເບິ່ງຕົວນີ້ ລົ້ມບໍ່ ກໍໃສ່ແຫຼະຫັ້ນເດ້ ເອີ ເອົາຕົວນີ້ລະໃສ່ ກັນຊິເອົາ ມັນນີ້ ດີລະໃສ່ ນີ້ ນີ້ ເອົາ. ຕົວນີ້ແຫຼະລົ້ມ ເອົາຕົວນີ້ແຫຼະ ຕົວນັ້ນແຫຼະ ຄືດີຕີນເລີຍ ຂາດໄວ້ ເອົາໃຫ້ອີອອມຕົວນີ້ ນີ້ ນີ້ ຂາດໄວ້ ເອ ມາເອົານະແມ່ລູກຫຼານເກີບນີ້ ແມ່ນ້ຳຊາ ມາເອົາແມ່ເກີບ ມາເອົາແມ່ເກີບ ເພິ່ນແຈກເກີບເດ້ ບໍ່ໄດ້ຊື້ ມາເອົາແມ່. ງາມ ເອີ ເອົາຕົວນັ້ນລະ ໃຫ້ມັນສີສົ້ມ ເອີ ງາມ ຢ້ານມັນບໍ່ລົ້ມມັນນະ ຕີນ ມັນເປັນເຄື່ອງຊິບໍ່ລົ້ມ ເອົາຕົວນີ້ລະລະ ນີ້ແຫຼະ ມັນລົ້ມ. ໄດ້ບໍ່ບັດນີ້? ມາ ປ້າຖ່າຍໃຫ້ຄັນໄດ້ ລອງຖ່າຍມັນດູ ໄດ້ບໍ່? ບໍ່ຢາກໄດ້ ນີ້ ຢາກເອົາຕົວນີ້ເນາະ ບໍ່ລົ້ມຕີນ ຄັນລົ້ມມັນກໍໄກແລ້ວ. ມາພີ່ນ້ອງ ມື້ນີ້ແມ່ປ້າກໍໄດ້ມາກັບສາວພອນກັບໃບເຂົ້າເນາະພີ່ນ້ອງ ເພິ່ນສາວພອນມາແຈກເກີບພີ່ນ້ອງ ແມ່ປ້າກໍມາເປັນໝູ່ສາວພອນເດີພີ່ນ້ອງນະ. ເອົາລະລູກ ຢາກໄດ້ຕົວໃດເລືອກເອົາໂລດ ບໍ່ໄດ້ຊື້ ສາວພອນແຈກຟຣີ ເອົາລະລູກ. ເລືອກໃຫ້ລະແມ່ກະ ລູກບໍ່ຄະ ເລືອກເອົາແມ່ ແມ່ນ້ຳຊາ ເລືອກເອົາໂລດ. ຕຸ່ມມັນຫັກ ເອົາ ມັນຫັກ ຕຸ່ມຕ່າງຫາກເດີ. ຈັກໜ້ອຍເພິ່ນວ່າ ໂອ້ຍ ເອົາເກີບ ເກີບ ອັນເກີບ ຄືຫຍັງ ເກີບບໍ່ມີຕຸ່ມ ເພິ່ນວ່າ ຂ້ອຍໃສ່ແລ້ວຂ້ອຍລົ້ມ ນີ້ນະພີ່ນ້ອງ ໄດ້ແລ້ວເດີ ເອົາໂລດນະ ຫາໄດ້ພໍດີຕີນລາວເສີຍ ໄດ້ເສີຍເນາະ ເອີ ຂອບໃຈເດີ ເອີ ແຈກໃຫ້ລ່ຳໃຫ້ລວຍ ເອີ ອວຍພອນໃຫ້ສາວພອນ ເອົານະແມ່ອີ່ຫຼ້າ ສອງອີ່ຫຼ້ານະ ເອີ ອັນນັ້ນບໍ່ເໝົາບໍ່ເກີບບໍ່ ນ້ຳຊາ. ໃບເອີຍ ໃບເຂົ້າ ຫຼິ້ນນຳເອື້ອຍບໍ່ລູກ? ອາ ແມ່ເທ່ງ ເອົາບັກກະລີນີ້ ເອີ ເຈົ້າ ເອົາບັກກະລີໃຫ້ແມ່ເທ່ງ ໃບເຂົ້າຢູ່ນຳແມ່ໃຫຍ່ ແມ່ໃຫຍ່ ແມ່ຂອງແມ່ສາວພອນພີ່ນ້ອງ ລາວປະມານ 80-90 ນີ້ ລາວເກັບ ລູກເອົາໃຫ້ແມ່ໃຫຍ່ໄວ້ລູກ ບັກສາລີຫາລູກ ເອົາໃຫ້ແມ່ໃຫຍ່ນຳໄວ້ລູກ ໃຫ້ເທ່ງນຳໄວ້. ໃບເຂົ້າ ມີຫັ້ນແຫຼະ ເພິ່ນຫັ້ນແນວນັ້ນ ໃຫ້ໄວ້ຄົນຮູ້ໄວ້ ໃຫ້ເອື້ອຍທາງຫຼັງແດ່ເວີຍ. ທຸກຄົນຢູ່ນີ້ແມ່ ມາພີ່ນ້ອງ ຄລິບແມ່ປ້າກັບສາວພອນມາແຈກເກີບກະເບິດແລ້ວພີ່ນ້ອງ ເມືອກ່ອນເດີ ບາຍບາຍ ຝາກເປັນກຳລັງໃຈອີ່ປ້າກັບອີ່ລຸງແດ່ພີ່ນ້ອງ. ໄປເຖົ້າເມືອລະບາຍແມ່ເທ່ງນະລູກ ບາຍແມ່ເທ່ງໄວ້ ຜົມລ່ອນເທົ່າໃດແມ່ໃຫຍ່ເອີຍ. ເອົາໃຫ້ມັນແມ່ນີ້ ນີ້ ນຳເຮົາມີຢູ່ແມ່ ແຕ່ເກີດພຸ້ນ. ໂດຍ ໂດຍ ແມ່ນແຫຼະ. ແມ່ໃຫຍ່ ໃບເຂົ້ານະມີລະ ຮີບກິນໂລດນີ້ ນຳເຮົານີ້ ເອົາໂລດ. ເຈົ້າໄປປະແມ່ນຫັ້ນ ບໍ່ຢ້ານງົວກິນບໍ? ຮະ? ມັນບໍ່ຍິນ. ໝາກສາລີເຈົ້ານະ ເຮົາຢ້ານງົວກິນ ເຈົ້າເບິ່ງເດີ ເຮົາວ່າ. ຈັງແລຄວາມ ຫາເດ້ ຫານໃກ້ແລຄວາມລົງຫັ້ນນະ. ໄປ ໄປພີ່ນ້ອງ ເມືອແລ້ວ ໄປເມືອ ໄປ ເມືອ ບາຍບາຍແດ່ລູກ ບາຍບາຍແມ່ເທ່ງແດ່. ເອີຍ ງາມແດ່ຫຼານແມ່ປ້າ. ຂີ້ດື້ປ້າເດ້ ຂີ້ດື້ປ້າເດ້. ມາຖ່າຍຄລິບມັນ ບາຍບາຍແມ່ເທ່ງແດ່ລູກ ບາຍບາຍແມ່ເທ່ງ ຜູ້ບາຍບາຍ ບາຍບາຍແມ່ເທ່ງ ເມືອກ່ອນເດີ ຫຼານເມືອກ່ອນເດີ ວ່າຊິເຮັດໄດ້ ບາຍບາຍງາມໆ ຫາ ອັນເດ້ ຍິ້ມແລ້ວບັດນີ້. ເມືອແລ້ວພີ່ນ້ອງ ຊິເມືອເຮືອນສາວພອນຕໍ່ ອັນນີ້ຄືເຮືອນແມ່ສາວພອນເນາະພີ່ນ້ອງ. ແມ່ປ້າກໍຊິເມືອເຮືອນສາວພອນ ພາກັນໄປເອົາບັກຫຸ່ງຕໍ່ວ່າ.